ດົນນານມາແລ້ວ, ມີບຶງໃຫຍ່ແຫ່ງໜຶ່ງ ເຊິ່ງເຕັມໄປດ້ວຍຕົ້ນໄມ້ໃບຫຍ້າ ແລະ ປ່າພືດນ້ຳຫຼາຍຊະນິດ. ໂດຍປົກກະຕິໃນບໍລິເວນນີ້ຈະບໍ່ມີຄົນເຂົ້າມາຫາຢູ່ຫາກິນເລີຍ, ເພາະເຕັມໄປດ້ວຍສັດອັນຕະລາຍ, ໂດຍສະເພາະພວກງູຫຼາຍຊະນິດທີ່ຍຶດເອົາພື້ນທີ່ແຖວນີ້ເປັນບ່ອນຢູ່ອາໄສ. ແລ້ວບຶງນ້ຳແຖວນີ້ກໍເປັນນ້ຳເລິກສົມຄວນ, ເຊັ່ນກຸ້ງຫອຍປູປາ ໃຫ້ພວກງູໄດ້ກິນອີ່ມພີດີໝັ່ນ. ບັນດາງູທັງຫຼາຍຈຶ່ງມັກຈະມາລວມໂຕກັນຢູ່ບຶງແຖວນີ້ ແລະ ໂດຍປົກກະຕິແລ້ວ ອ້ອມບຶງແຖວນີ້ຊິມີສຽງຂອງພວກນົກ ແລະ ສັດນ້ຳຢູ່ຕະຫຼອດເວລາ. ແຕ່ຕອນນີ້ມັນກໍແປກປະຫຼາດຫຼາຍ, ເພາະສຽງນົກໜູປູປີກກໍໄດ້ງຽບໄປໝົດ. ບັນຍາກາດກໍງຽບເຢັນ. ນົກຫຼາຍໂຕພາກັນບິນໜີເຂົ້າປ່າໄປ. ແລະ ຢູ່ກາງບຶງນັ້ນ, ລັກສະນະຂອງນ້ຳທີ່ຕີຂຶ້ນເປັນຄື້ນ ກໍເບິ່ງຄືຈະຜິດປົກກະຕິ, ເພາະເບິ່ງຄືມີຫຍັງບາງຢ່າງກຳລັງລອຍເຂົ້າມາທາງແຄມບຶງ. ຄື້ນນ້ຳທີ່ຕີກັບແຄມຝັ່ງຄ່ອຍໆຊາລົງ. ຈາກນັ້ນກໍເຫັນຫົວພະຍານາຄີຕົນໜຶ່ງໂຜ່ຂຶ້ນຈາກນ້ຳ. ພະຍານາຄີຕົນນັ້ນຄ່ອຍໆເลื้ອຍຂຶ້ນໄປເທິງຫຍ້າແຄມຝັ່ງ ຈົນຫຍ້າລົ້ມເປັນທາງ. ເມື່ອພະຍານາກຂຶ້ນໄປນອນຢູ່ເທິງພື້ນດິນປຽກຊຸ່ມນັ້ນແລ້ວ, ຮ່າງນາຄີທີ່ໃຫຍ່ໂຕກໍຄ່ອຍໆຫົດນ້ອຍລົງ ຈົນເຫຼືອລຳໂຕເທົ່າກັບງູໃຫຍ່. ແຕ່ລັກສະນະຂອງຫອນຢູ່ຫົວກໍເຮັດໃຫ້ຮູ້ໄດ້ວ່ານັ້ນຄືພະຍານາຄີ. ພະຍານາຄີຕົນນັ້ນຄ່ອຍໆເลื้ອຍໄປເລື້ອຍໆ, ແລ້ວຄືກັບຊິໜົມກິ້ນຫາຫຍັງບາງຢ່າງໄປນຳ. ມັນເลื้ອຍຫາຍໄປຈົນໄປຮອດເຂດປ່າທີ່ເຕັມໄປດ້ວຍສິງສາລາສັດ. ແລ້ວພະຍານາຄີຕົນນັ້ນກໍຊູຫົວຂຶ້ນ ຄືກັບຈະໄດ້ກິ່ນຫຍັງບາງຢ່າງ. ມັນຫັນຫົວໄປຕາມທິດທາງທີ່ໄດ້ກິ່ນນັ້ນ ແລ້ວລອຍເຂົ້າໄປດ້ວຍຄວາມໄວ ຈົນຮອດເຫງົ້າໄມ້ຕົ້ນໜຶ່ງທີ່ເຕັມໄປດ້ວຍຕົ້ນຫຍ້າ ແລະ ໃບໄມ້. ພະຍານາຄີຈຶ່ງໃຊ້ຫົວຂອດເຂ່ຍ ຈົນໃບໄມ້ທີ່ປົກປິດດິນແຖວນັ້ນເປີດອອກ, ແລ້ວມັນກໍເຫັນໄຂ່ງູຢູ່ຫຼາຍໜ່ວຍ. ຫຼັງຈາກຊູຄໍຂຶ້ນເບິ່ງຢູ່ບໍ່ດົນ, ນາຄີຕົນນັ້ນກໍໄດ້ຄາຍໄຂ່ໜ່ວຍໜຶ່ງອອກມາວາງລວມໄວ້ກັບໄຂ່ງູກອງນັ້ນ. ຈາກນັ້ນຮ່າງຂອງພະຍານາຄີກໍຄ່ອຍໆຫາຍໄປ, ແລ້ວກາຍເປັນຍິງສາວຄົນໜຶ່ງທີ່ມີຮູບຮ່າງສວຍງາມ, ຜິວຂາວ, ເທິງຫົວມີມົ້ງສີຂຽວມໍລະກົດ. ນາງໄດ້ຢືນແນມໄປເບິ່ງໄຂ່ໜ່ວຍນັ້ນທີ່ນາງໄດ້ຄາຍອອກມາ ແລະ ມີສີໜ້າອາໄລອາວອນ. ນາງກໍໄດ້ເວົ້າກັບໄຂ່ໜ່ວຍນັ້ນວ່າ, ແມ່ຂໍໃຫ້ເຈົ້າໂຊກດີ ແລະ ຢູ່ລອດປອດໄພ. ພະຍານາຄີຕົນນັ້ນເວົ້າດ້ວຍນ້ຳສຽງທີ່ເສົ້າໂສກ ແລະ ອາໄລອາວອນ, ແລ້ວນ້ຳຕາກໍເລີ່ມໄຫຼລິນ. ນາງພະຍາຍາມລວບລວມຄວາມເຂັ້ມແຂງ ແລ້ວຫັນຫຼັງຍ່າງອອກໄປຈາກບ່ອນນັ້ນ. ນາງຍ່າງໄປໄດ້ບໍ່ພໍເທົ່າໃດກ້າວ, ຈາກນັ້ນຮ່າງຂອງຍິງສາວກໍກາຍກັບເປັນພະຍານາຄີ ແລ້ວລອຍອອກໄປແບບໄວວາ. ບໍ່ດົນກໍມຸດລົງນ້ຳຫາຍໄປ ພ້ອມກັບຟອງຂອງນ້ຳທີ່ຄ່ອຍໆຫາຍໄປເຊັ່ນດຽວກັນ. ເມື່ອວັນເວລາຜ່ານໄປ, ຢູ່ແຄມປ່າທີ່ບໍ່ໄກຈາກແຄມບຶງພໍປານໃດ, ຢູ່ເຫງົ້າຕົ້ນໄມ້ໃຫຍ່ທີ່ພະຍານາຄີໄດ້ຄາຍໄຂ່ຂອງຕົວເອງໄວ້. ໃນແຕ່ລະມື້ຜ່ານໄປ, ມີທັງຝົນຕົກ ແລະ ແດດອອກສະຫຼັບກັນໄປ, ຈົນມື້ໜຶ່ງໄຂ່ຫຼາຍໜ່ວຍກໍເລີ່ມແຕກອອກ, ໂດຍມີງູຄູ່ໜຶ່ງນອນຂົດໂຕເບິ່ງຢູ່. ງູທັງສອງຜົວເມຍນັ້ນກໍລຸ້ນການເກີດຂອງລູກນ້ອຍ. ເຖິງແມ່ນວ່າຊິແປກປະຫຼາດໃຈກັບໄຂ່ໜ່ວຍໜຶ່ງທີ່ເບິ່ງແລ້ວແປກປະຫຼາດໄປກວ່າໄຂ່ໜ່ວຍອື່ນໆ, ແຕ່ງູຜົວເມຍຄູ່ນັ້ນກໍບໍ່ໄດ້ໃສ່ໃຈຫຍັງພໍປານໃດ ແລະ ເຝົ້າເບິ່ງແບບຄອງຄອຍວ່າປານໃດລູກໆຂອງຕົນຈະອອກມາຈາກໄຂ່ ແລະ ພ້ອມທີ່ຈະຫາກິນຕາມພື້ນທີ່ກວ້າງໃຫຍ່ແຖວນີ້. ເມື່ອໄຂ່ໜ່ວຍທຳອິດແຕກອອກໝົດແລ້ວ, ຫົວຂອງແມ່ງູກໍຕົກລົງດ້ວຍຄວາມເສົ້າໃຈ, ເພາະລູກງູໂຕນັ້ນບໍ່ລອດຊີວິດ. ງູໂຕເມຍກໍຂືນໃຈເຝົ້າເບິ່ງໄຂ່ໜ່ວຍຕໍ່ໄປຂອງຕົນແຕກອອກມາເລື້ອຍໆ, ຈົນໄຂ່ງູແຕກອອກໝົດແລ້ວ ແລະ ໃນບັນດາໄຂ່ທັງໝົດ ໄດ້ເຫຼືອລູກງູລອດຊີວິດຢູ່ສາມໂຕ. ງູຜົວເມຍຄູ່ນັ້ນດີໃຈຫຼາຍ, ແຕ່ທັງຄູ່ກໍເລີ່ມແປກໃຈ ເພາະຍັງເຫຼືອໄຂ່ທີ່ສຸດແສນທີ່ຈະປະຫຼາດນັ້ນ ທີ່ຍັງບໍ່ທັນແຕກອອກມາ. ງູໂຕຜົວເວົ້າກັບເມຍວ່າ, ຂ້ອຍລະແປກໃຈແທ້, ເປັນຫຍັງໄຂ່ໜ່ວຍນີ້ ຈຶ່ງແຕກຕ່າງຈາກໄຂ່ໜ່ວຍອື່ນໆ. ງູໂຕເມຍກໍເວົ້າວ່າ, ຢ່າຄິດຫຼາຍເຖາະ, ນັ້ນກໍລູກໆຂອງເຮົາທັງນັ້ນລະ. ແມ່ງູບອກໃຫ້ພໍ່ງູໄດ້ນຳພາລູກໆອອກໄປຝຶກໃຊ້ຊີວິດໃນບໍລິເວນໃກ້ໆ ແລະ ບອກວ່າຕົນຊິຖ້າຈົນໄຂ່ໜ່ວຍສຸດທ້າຍເບາະອອກມາ. ຖ້າລູກມີຊີວິດກໍຊິພາໄປອາໄສຢູ່ໃນປ່າໃຫຍ່. ແມ່ງູນອນເຝົ້າໄຂ່ໜ່ວຍສຸດທ້າຍແບບໃຈຈົດໃຈຈ່ອ ແລະ ຫວງແຫນ. ນອນແນມເບິ່ງແບບບໍ່ລະສາຍຕາໄປເບິ່ງໄຂ່ໜ່ວຍສຸດທ້າຍ ແລະ ອະທິຖານຈິດວ່າ ຖ້າລູກຂອງຕົນລອດຊີວິດ, ຕົນຊິປົກປ້ອງລູກດ້ວຍຊີວິດຂອງຕົນ. ເມື່ອອະທິຖານຈົບ, ໄຂ່ໜ່ວຍສຸດທ້າຍກໍແຕກເບາະອອກມາ. ແມ່ງູດີໃຈຫຼາຍເມື່ອເຫັນການເຄື່ອນໄຫວຂອງລູກງູ, ເພາະມັນໝາຍເຖິງລູກຂອງຕົນລອດຊີວິດແລ້ວ. ແຕ່ແລ້ວງູທັງສອງຜົວເມຍກໍຕ້ອງແປກປະຫຼາດໃຈ, ເພາະລູກງູໂຕສຸດທ້າຍຂອງທັງສອງນັ້ນ ມີຄວາມແປກປະຫຼາດຫຼາຍ, ເພາະເປັນລູກງູທີ່ໂຕນ້ອຍຫຼາຍ, ອີກທັງຕົນໂຕ ແລະ ສ່ວນຫົວກໍແປກໆ. ເບິ່ງໄປເບິ່ງມາກໍບໍ່ຄືລູກຂອງຕົນ ຫຼື ລູກໆທັງສາມກ່ອນໜ້ານີ້. ແຕ່ດ້ວຍສັນຊາດຕະຍານຂອງຄວາມເປັນແມ່ ຈຶ່ງລອຍເຂົ້າໄປປະຄັບປະຄອງ ແລະ ຮູ້ສຶກໄດ້ວ່າລູກງູກຳລັງອ່ອນແຮງ. ແມ່ງູກໍໄດ້ແຕ່ບອກລູກຂອງຕົນວ່າ, ລູກຢ່າເປັນຫຍັງ, ແມ່ຢູ່ນີ້ລະ, ບໍ່ໄດ້ໄປໃສ. ເຖິງແມ່ນເຈົ້າຊິແປກປະຫຼາດ, ແຕ່ເຈົ້າກໍຄືລູກຂອງແມ່. ເມື່ອເຫັນວ່າລູກເລີ່ມມີເຫື່ອແຮງຂຶ້ນ, ແມ່ງູກໍນຳພາລູກງູປະຫຼາດລອຍຫາຍໄປຈາກເຫງົ້າໄມ້ນັ້ນ. ຫຼັງຈາກນັ້ນບໍ່ດົນ, ຢູ່ເຫງົ້າຕົ້ນໄມ້ນັ້ນກໍປາກົດຮ່າງຂອງພະຍານາຄີຢືນຢູ່. ພະຍານາຄີຢືນເບິ່ງເປືອກໄຂ່ທີ່ເບາະແຕກອອກຢູ່ບ່ອນນັ້ນ ແລະ ຍິ້ມອອກທັງນ້ຳຕາ, ເພາະເສດຊາກຂອງງູໂຕນ້ອຍໆທີ່ບໍ່ແຂງແຮງພໍ ແລະ ບໍ່ພ້ອມທີ່ຈະເກີດມາ ໄດ້ນອນຕາຍຢູ່ນຳເປືອກໄຂ່ ແລະ ບໍ່ມີຊາກລູກຂອງຕົນ, ນັ້ນກໍໝາຍຄວາມວ່າລູກຂອງຕົນຍັງມີຊີວິດຢູ່. ພະຍານາຄີຍິ້ມດ້ວຍຄວາມຍິນດີ ແລະ ລູບຄຳເປືອກໄຂ່ລູກຂອງຕົນດ້ວຍຄວາມຄິດຮອດ. ເມື່ອພະຍານາຄີເງີຍໜ້າຂຶ້ນ ແລ້ວກໍແນມເຂົ້າໄປໃນປ່າ ແລະ ໄດ້ແຕ່ພາວະນາຂໍໃຫ້ລູກຂອງຕົນຢູ່ລອດປອດໄພ. ແລ້ວພະຍານາຄີກໍລຳພຶງລຳພັນຄົນດຽວວ່າ, ອົດທົນເດີລູກ, ແລ້ວແມ່ຊິມາຮັບເຈົ້າກັບໄປ. ເມື່ອວັນເວລາຜ່ານໄປ, ລູກຂອງພະຍານາກທີ່ຢູ່ໃນກຸ່ມຂອງລູກງູ ກໍຖືກລ້ຽງດ້ວຍພໍ່ງູ ແລະ ແມ່ງູ. ແຕ່ລູກງູທັງສາມໂຕນັ້ນມັກຊິກັ່ນແກ້ງນ້ອງສຸດທ້ອງຢູ່ຕະຫຼອດ. ພວກມັນຄິດວ່າງູໂຕສຸດທ້າຍ ຫຼື ລູກຫຼ້າທີ່ແມ່ງູຮັກແທ້ຮັກວ່າ ເບິ່ງແລ້ວເປັນຕາຢ້ານ, ລັກສະນະກໍແຕກຕ່າງຈາກພວກຕົນ ແລະ ກາຍເປັນງູທີ່ບໍ່ຄືກັບງູໂຕອື່ນໆ ທີ່ມັກຊິຕາມຕິດແມ່ງູຢູ່ຕະຫຼອດ. ສ່ວນພໍ່ງູເອງກໍຮູ້ສຶກບໍ່ມັກຮັກແພງພໍປານໃດ. ພໍ່ງູຊິຮັກລູກງູທັງສາມໂຕຫຼາຍກວ່າພະຍານາກ ແລະ ຊິແນະນຳການຮຽນຮູ້ການໃຊ້ຊີວິດຂອງງູໃຫ້ກັບລູກໆທັງສາມຢູ່ສະເໝີ. ແຕ່ພໍ່ງູບໍ່ເຄີຍສົນໃຈລູກຂອງພະຍານາກເລີຍ. ລູກຂອງພະຍານາກໂຕນ້ອຍຈຶ່ງມັກຊິເຫງົາເສົ້າ ແລະ ມີຊີວິດຢູ່ໄດ້ ເພາະແມ່ງູນັ້ນເຝົ້າດູແລເບິ່ງແຍງ ແລະ ເອົາໃຈໃສ່. ລູກຂອງພະຍານາກກໍຖາມແມ່ງູວ່າ, ແມ່ເອີຍ, ເປັນຫຍັງພໍ່ເຮົາຄືບໍ່ຮັກເຮົາຄືກັບອ້າຍໆເອື້ອຍໆ? ແມ່ງູກໍໄດ້ຕອບລູກພະຍານາກວ່າ, ເຈົ້າກໍຢ່າຄິດຫຼາຍ, ມີແມ່ຢູ່ນຳເຈົ້າຊິຢ້ານຫຍັງ? ທັງຄູ່ໄດ້ລົມກັນ ໂດຍທີ່ບໍ່ຮູ້ວ່າພະຍານາຄີໄດ້ພາງໂຕຈອບເບິ່ງຢູ່ ແລະ ພະຍານາຄີກໍດີໃຈຫຼາຍທີ່ໄດ້ເຫັນລູກຂອງຕົນນັ້ນເປັນນາຄາ. ພະຍານາຄີກໍໄດ້ແຕ່ກ່າວຂຶ້ນວ່າ, ຂອບໃຈສະຫວັນທີ່ຊ່ວຍລູກຂອງເຮົາໃຫ້ເປັນນາຄາ. ວັນຂ້າງໜ້າເຈົ້າຊິຊ່ວຍພໍ່ ແລະ ແມ່ຂອງເຈົ້າໄດ້ແນ່ນອນ. ເມື່ອໄດ້ເຫັນລູກຂອງຕົນນັ້ນໄດ້ເປັນນາຄາ, ພະຍານາຄີກໍສຸດແສນຈະດີໃຈ ແລະ ກໍຟ້າວເດີນທາງກັບໄປຍັງເມືອງຂອງຕົນ. ແຕ່ເມື່ອໄປຮອດກໍຖືກເອື້ອຍຂອງພະຍານາຄີເຂົ້າມາຕົບຕີ ແລ້ວກໍຖາມຂຶ້ນວ່າໄປໃສມາ, ເພາະເຫັນວ່ານ້ອງສາວນັ້ນຍິ້ມແຍ້ມແຈ່ມໃສ, ທັງໆທີ່ກ່ອນອອກຈາກເມືອງໄປຍັງເສົ້າໝອງຢູ່. ເອື້ອຍພະຍານາຄີກໍຖາມວ່າ ເປັນຫຍັງຄືໜ້າຕາສົດໃສ ມີຄວາມສຸກແທ້? ໄປເຮັດຫຍັງຜິດມາ? ນ້ອງກໍບອກວ່າບໍ່ໄດ້ເຮັດຫຍັງຜິດ. ແຕ່ພະຍານາຄີຜູ້ເປັນເອື້ອຍກໍບໍ່ເຊື່ອ. ພະຍານາຄີຜູ້ເປັນເອື້ອຍກໍບອກວ່າ ຈັບເອົານ້ອງສາວຜູ້ດື້ດ້ານໄປຂັງໄວ້ດຽວນີ້. ພໍສິ້ນສຽງສັ່ງ, ເຫຼົ່າທະຫານນາຄາກໍຈັບພະຍານາຄີຜູ້ແສນງົດງາມເຂົ້າໄປຂັງໃນຫ້ອງຂັງທັນທີ. ນາຄີຜູ້ເປັນນ້ອງກໍໄດ້ແຕ່ອ້ອນວອນນາຄີຜູ້ເປັນເອື້ອຍໃຫ້ເຫັນໃຈ ແລະ ສຸດທ້າຍກໍໄດ້ແຕ່ນັ່ງຮ້ອງໄຫ້ຄົນດຽວຢູ່ຫ້ອງຂັງ ເພາະເອື້ອຍທີ່ຂີ້ລະແວງສົງໄສຂອງຕົນບໍ່ຄິດຊິສົນໃຈດູແລຕົນເລີຍ. ພະຍານາຄີຜູ້ແສນງາມກັບເອື້ອຍນັ້ນ ຕ່າງກໍເປັນເມຍຂອງພະຍານາຄາແຫ່ງບຶງນີ້. ແຕ່ດ້ວຍຄວາມອິດສາຂອງເອື້ອຍ ທີ່ຢ້ານວ່າພະຍານາຄາຊິຮັກແຕ່ນ້ອງສາວຂອງຕົວເອງ ເພາະຕົນເອງບໍ່ສາມາດໃຫ້ກຳເນີດລູກໄດ້, ຜູ້ເປັນເອື້ອຍຈຶ່ງໃຊ້ເວດມົນເຮັດໃຫ້ພະຍານາຄາຫຼົງຮັກແຕ່ຕົນເອງຄົນດຽວ ແລະ ບໍ່ໃສ່ໃຈນາຄີຜູ້ເປັນນ້ອງສາວ. ກ່ອນໜ້ານີ້ເມື່ອນ້ອງສາວຖືພາ, ຜູ້ເປັນເອື້ອຍກໍເຮັດທຸກວິທີທາງເພື່ອໃຫ້ນ້ອງສາວເສຍລູກທຸກຄັ້ງ ແລະ ມັນກໍໄດ້ຜົນຕະຫຼອດ. ແຕ່ເມື່ອຕັ້ງທ້ອງຄັ້ງລ່າສຸດ, ພະຍານາຄີຜູ້ເປັນນ້ອງສາວສາມາດຫຼີກໜີ ໂດຍຝາກໄວ້ກັບໄຂ່ງູລູກຂອງຕົນຈຶ່ງລອດ. ພະຍານາຄີຜູ້ແສນງາມໄດ້ແຕ່ທຸກໃຈ, ເປັນຫ່ວງທັງສາມີທີ່ຍັງຖືກມົນສະກົດຂອງຜູ້ເປັນເອື້ອຍຢູ່ ແລະ ເປັນຫ່ວງທັງລູກໃນປ່າ ວ່າຊິຢູ່ລອດປອດໄພໄປດົນສ່ຳໃດ. ນາຄີຜູ້ແສນງາມກໍໄດ້ແຕ່ຮ້ອງໄຫ້ ແລະ ອະທິຖານຈິດ ຂໍໃຫ້ລູກຂອງຕົນນັ້ນປອດໄພ, ຂໍໃຫ້ຜູ້ເປັນສາມີຫຼຸດພົ້ນຈາກເວດມົນໂດຍໄວ. ນາງກໍໄດ້ແຕ່ປຸກຜົວຂອງນາງວ່າ ໄດ້ໂປດເຖາະອ້າຍ, ຈົ່ງຕື່ນຂຶ້ນມາຊ່ວຍລູກກັບເມຍດ້ວຍ. ສ່ວນລູກຂອງພະຍານາກໃນແຕ່ລະມື້ນັ້ນ ກໍມັກຊິວົນວຽນຢູ່ໃກ້ໆກັບແມ່ງູ, ເພາະຖ້າເຂົ້າໄປໃກ້ກັບພໍ່ງູ ກໍມັກຊິຖືກກັດ ແລະ ດ່າທໍດ້ວຍຄວາມກຽດຊັງ. ສ່ວນເອື້ອຍອ້າຍອີກສາມໂຕກໍຊິຖ້າກັ່ນແກ້ງຢູ່ສະເໝີ ແລະ ບໍ່ເຄີຍໃຫ້ຄວາມຮັກແກ່ຕົນເລີຍ. ບາງຄັ້ງກໍແກ້ງຈົນເກືອບຕາຍ ແລະ ແມ່ງູກໍຊ່ວຍໄດ້ທຸກຄັ້ງໄປ. ແລະ ເທື່ອນີ້ກໍເຊັ່ນດຽວກັນ ທີ່ງູທັງສາມໂຕໄດ້ຫຼອກໃຫ້ລູກພະຍານາກລອຍເຂົ້າໄປໃນງືບຫີນ ແລະ ລອຍອອກມາບໍ່ໄດ້, ເຮັດໃຫ້ລຳໂຕທີ່ຂູດໄປກັບກ້ອນຫີນນັ້ນເຖິງຂັ້ນຕ້ອງເລືອດຕົກຢາງອອກ ແລະ ງູທັງສາມໂຕກໍໄດ້ແຕ່ພາກັນຫົວຂວັນແບບມີຄວາມສຸກ. ຈາກນັ້ນກໍລອຍຫາຍໜີໄປ, ປ່ອຍໃຫ້ລູກພະຍານາກພະຍາຍາມຊ່ວຍເຫຼືອຕົວເອງ. ແຕ່ພະຍາຍາມຫຼາຍຄັ້ງກໍຍັງຕິດຄາຢູ່ໃນຫີນນັ້ນຄືເກົ່າ ແລະ ເບິດແຮງຈົນສະຫຼົບໄປ. ພໍຮູ້ສຶກໂຕອີກຄັ້ງກໍມານອນຢູ່ຂ້າງແມ່ງູແລ້ວ. ລູກຂອງພະຍານາກກໍໄດ້ແຕ່ຮ້ອງໄຫ້ດ້ວຍຄວາມເສຍໃຈ, ແຕ່ກໍບໍ່ໄດ້ບອກແມ່ງູວ່າຖືກງູທັງສາມໂຕນັ້ນກັ່ນແກ້ງ. ເຊິ່ງແມ່ງູກໍຮູ້ຢູ່ແລ້ວ ແລະ ເວົ້າກັບລູກງູທັງສາມວ່າ ເປັນຫຍັງພວກເຈົ້າຈຶ່ງໃຈຮ້າຍກັບນ້ອງແບບນີ້? ງູທັງສາມກໍວ່າ ມັນບໍ່ແມ່ນນ້ອງຂອງພວກຂ້ອຍ. ແມ່ເບິ່ງດູ ຫົວຂອງມັນ, ລຳໂຕຂອງມັນ ແຕກຕ່າງກັບພວກເຮົາ. ມັນເປັນຫຍັງກໍບໍ່ຮູ້, ເບິ່ງແລ້ວກໍເປັນຕາຂີ້ດຽດ. ຜູ້ເປັນພໍ່ກໍວ່າ ແມ່ນແລ້ວ, ພໍ່ກໍວ່າມັນບໍ່ແມ່ນລູກຂອງເຮົາດອກ. ເມື່ອພໍ່ງູເວົ້າຈົບ, ແມ່ງູກໍໄດ້ບອກວ່າ ບໍ່ວ່າລູກງູຕົນສຸດທ້າຍຊິເປັນແບບໃດ, ແຕ່ເມື່ອໄດ້ມາຢູ່ໃນກອງໄຂ່ກອງດຽວກັນແລ້ວ, ກໍໝາຍຄວາມວ່າບຸນພາວາດສະໜາສົ່ງທີ່ໄດ້ນຳມາໃຫ້ພົບກັນ. ການເບິ່ງແຍງດູແລກັນ, ການຊ່ວຍເຫຼືອກັນກໍເຮັດໄດ້, ບໍ່ມີຫຍັງຍາກເລີຍ. ເມື່ອເຮັດໄດ້ແບບນັ້ນ, ມັນກໍຊິນຳຄວາມຮັກມາໃຫ້ພວກເຈົ້າເອງ. ຮັກໃຫ້ຄືກັບພໍ່ແມ່ລູກ, ຮັກໃຫ້ຄືກັບຍາດພີ່ນ້ອງກັນ. ເມື່ອພໍ່ງູ ແລະ ລູກງູທັງສາມໂຕໄດ້ຟັງ, ຕ່າງກໍພາກັນຢຸດນິ່ງ. ແຕ່ຜູ້ເປັນພໍ່ກໍຍັງບໍ່ຍອມຮັບລູກຂອງພະຍານາກຢູ່ດີ. ຈົນເວລາລ່ວງເລີຍຜ່ານໄປ, ລູກພະຍານາກກໍໃຊ້ຊີວິດຢູ່ກັບແມ່ງູ, ແລ້ວຮ່າງກາຍຂອງມັນກໍໃຫຍ່ຂຶ້ນເລື້ອຍໆ, ຈົນໃຫຍ່ກວ່າພໍ່ງູ ແລະ ແມ່ງູ ແລະ ເອື້ອຍອ້າຍທັງສາມ ແລະ ເທິງຫົວກໍຍັງມີຫອນແປກໆງອກອອກມາພ້ອມ. ເຊິ່ງລັກສະນະຮ່າງກາຍຂອງລູກພະຍານາກນັ້ນ ເບິ່ງແລ້ວກໍເປັນຕາຢ້ານຢຳເກງ, ຈຶ່ງເຮັດໃຫ້ເອື້ອຍອ້າຍທັງສາມອິດສາ ແລະ ບໍ່ມັກຍິ່ງຂຶ້ນ. ແລ້ວມື້ໜຶ່ງຢູ່ໆກໍມີໄຟໄໝ້ ລາມໄໝ້ໄປທົ່ວປ່າແຫ່ງນັ້ນ. ສັດຫຼາຍໂຕທີ່ຢູ່ນຳພື້ນດິນພາກັນໜີບໍ່ທັນ, ຈົນຖືກໄຟເຜົາຕາຍ. ສ່ວນພໍ່ງູ ແລະ ແມ່ງູກໍໄດ້ພະຍາຍາມພາລູກໆໜີ, ແຕ່ໜີໄປທາງໃດກໍມີແຕ່ໄຟທັງນັ້ນ ແລະ ໄໝ້ຕົ້ນໄມ້ໃບຫຍ້າໃກ້ເຂົ້າມາເລື້ອຍໆ. ພໍ່ແມ່ງູ ແລະ ລູກງູທັງສາມ ຕ່າງກໍນອນພັນໂຕຢູ່ນຳກັນ, ເພາະໝົດຫວັງທີ່ຊິໜີແລ້ວ. ຝ່າຍລູກຂອງພະຍານາກນັ້ນກໍຄ່ອຍໆເลื้ອຍເຂົ້າໄປຢູ່ໃກ້ໆກັບແມ່ງູ. ເມື່ອທັງໝົດຫຼັບຕາລົງເພື່ອຊິຕາຍໄປກັບກອງໄຟ, ຢູ່ໆກໍມີນ້ຳຈຳນວນຫຼາຍ ຄືກັບຖືກພົ່ນອອກມາດັບໄຟທົ່ວປ່າ, ຈົນໄຟທີ່ກຳລັງລຸກໄໝ້ຖ້ວມປ່າຢູ່ນັ້ນໄດ້ມອດລົງ, ເຫຼືອແຕ່ຄວັນໄຟທີ່ມືດມົນຢູ່. ຄອບຄົວງູຮູ້ສຶກດີໃຈຫຼາຍ ແລະ ຮ້ອງໄຫ້ດ້ວຍຄວາມດີໃຈທີ່ໄຟໄດ້ມອດດັບໄປໝົດແລ້ວ. ແລ້ວຜູ້ເປັນພໍ່ງູກໍເວົ້າວ່າ, ໄຟດັບແລ້ວ, ແລ້ວນ້ຳມາຈາກໃສກັນແທ້? ໃຜມາຊ່ວຍພວກເຮົາ? ແລ້ວພໍແນມໄປທາງແຄມບຶງ, ກໍມີພະຍານາກສອງຕົນລອຍມາແບບຊ້າໆ. ພະຍານາກທັງສອງຕົນນີ້ກໍຄືພະຍານາກເຈົ້າເມືອງບາດານ ທີ່ຫຼຸດຈາກເວດມົນຄອບງຳແລ້ວ, ແລ້ວກໍໄດ້ສັ່ງໃຫ້ປະຫານເອື້ອຍພະຍານາກຜູ້ໂຫດຮ້າຍໄປແລ້ວ, ພ້ອມກັບຍົກຍ້ອງໃຫ້ພະຍານາຄີຜູ້ແສນງາມຂຶ້ນເປັນເມຍຢູ່ແຕ່ພຽງຜູ້ດຽວ. ເມື່ອໄດ້ຮູ້ເລື່ອງລາວຂອງລູກທີ່ເມຍໄດ້ມາຝາກໄຂ່ໄວ້ກັບງູແລ້ວ, ທັງສອງເລີຍຟ້າວຂຶ້ນມາຫາທັນທີ ແລະ ກໍເຫັນໄຟປ່າທີ່ກຳລັງເຜົາໄໝ້ສັດປ່າຢູ່. ພວກເຂົາເລີຍໃຊ້ອິດທິລິດພົ່ນນ້ຳອອກມາດັບໄຟປ່າ. ພະຍານາຄີໄດ້ເລື່ອຍເຂົ້າໄປຫາລູກທີ່ນອນຄົດຢູ່ນຳແມ່ງູ, ແລ້ວເມື່ອພະຍານາຄີໃຊ້ຫົວແຕະໄປທີ່ຫົວຂອງລູກ, ອິດທິລິດຂອງຄວາມເປັນພະຍານາກກໍໄຫຼເຂົ້າໄປສູ່ໂຕຂອງລູກພະຍານາກທັນທີ. ແລ້ວລູກພະຍານາກກໍໃຫຍ່ໂຕຂຶ້ນໄປອີກ. ສ່ວນຄອບຄົວງູນັ້ນໄດ້ແຕ່ເບິ່ງດ້ວຍຄວາມຕົກຕະລຶງກັບເຫດການທີ່ເກີດຂຶ້ນຕໍ່ໜ້າ. ແລ້ວແມ່ງູກໍເວົ້າວ່າ, ນີ້ເຈົ້າເປັນລູກຂອງພະຍານາກແມ່ນບໍ່? ນີ້ຂ້ອຍລ້ຽງລູກຂອງພະຍານາກແທ້ບໍ? ສ່ວນພໍ່ງູ ແລະ ລູກທັງສາມໄດ້ແຕ່ນອນຄົດນຳກັນດ້ວຍຄວາມຢ້ານກົວ, ເພາະບໍ່ຄິດວ່າງູໂຕນ້ອຍໆທີ່ພວກເຂົາກັ່ນແກ້ງນັ້ນ ແລະ ບໍ່ເຄີຍໃຫ້ຄວາມຮັກເລີຍ ຊິມາກາຍເປັນພະຍານາກຜູ້ຍິ່ງໃຫຍ່ ແລະ ເໜືອກວ່າງູດິນແບບພວກຕົນຫຼາຍ. ພະຍານາຄີກໍໄດ້ບອກຂອບໃຈແມ່ງູທີ່ມີເມດຕາລ້ຽງດູລູກຂອງຕົນດ້ວຍຄວາມຮັກ. ແລ້ວພະຍານາກກໍໄດ້ຄາຍແກ້ວວິເສດອອກຈາກປາກ ພ້ອມກັບບອກໃຫ້ແມ່ງູກືນເຂົ້າໄປ. ພະຍານາກເວົ້າກັບແມ່ງູວ່າ, ລູກແກ້ວນີ້ຂ້ອຍໃຫ້ເຈົ້າ ເພື່ອຕອບແທນຄວາມດີ ແລະ ຄວາມເມດຕາທີ່ມີໃຫ້ກັບລູກຂອງຂ້ອຍ. ລູກແກ້ວນີ້ຊິຢູ່ໃນກາຍເຈົ້າ ຈົນກວ່າເຈົ້າຊິຕາຍໄປ. ມັນຊິຊ່ວຍເຈົ້າ ແລະ ຄອບຄົວເຈົ້າໃຫ້ປອດໄພຈາກທຸກສິ່ງ. ແມ່ງູກໍໄດ້ຂໍນຳພະຍານາຄີອຳລາລູກພະຍານາກເປັນເທື່ອສຸດທ້າຍ. ທັງສອງໄດ້ຄົດໂຕເຂົ້າຫາກັນ, ເຊິ່ງພາບນັ້ນກໍໄດ້ເຮັດໃຫ້ພະຍານາຄີຊາບຊຶ້ງໃຈຫຼາຍ ແລະ ພະຍານາຄີກໍໃຫ້ສັນຍາວ່າຊິພາລູກພະຍານາກມາຢ້ຽມຢາມແມ່ງູເລື້ອຍໆ. ຈາກນັ້ນແມ່ງູກໍໄດ້ແຕ່ແນມຕາມຫຼັງພະຍານາກທັງສາມລອຍລົງໄປໃນບຶງ, ແລ້ວຕົນກໍໄດ້ແຕ່ຫັນຫຼັງໄປບອກພໍ່ງູກັບລູກງູວ່າ, ເຫັນບໍ່ວ່າພວກເຮົາດ້ອຍຄ່າກວ່າພວກເຂົາຫຼາຍ. ອັນນີ້ຄືບົດຮຽນວ່າ ຢ່າດູຖູກໃຜ ແລະ ຈົ່ງໃຫ້ຄວາມຮັກຄວາມເມດຕາ. ຖ້າເຮົາເຮັດໄດ້ ກໍຍ່ອມມີຜົນຕອບແທນທີ່ດີ. ທັງພໍ່ງູ ແລະ ລູກງູຕ່າງກໍຮັບຟັງ, ແລ້ວທັງໝົດກໍລອຍຫາຍໄປ ເພື່ອໄປຫາບ່ອນຢູ່ໃໝ່ໃນປ່າກວ້າງ. ເມື່ອຄອບຄົວງູໄດ້ບ່ອນຢູ່ໃໝ່ແລ້ວ, ກໍພາກັນພັກອາໄສຢູ່ໄປເລື້ອຍໆ. ເວລາຜ່ານໄປຫຼາຍເດືອນ, ແມ່ງູຜູ້ກິນລູກແກ້ວນັ້ນກໍເລີ່ມມີພິດເພື່ອໄວ້ປ້ອງກັນຕົວເອງເພີ່ມຂຶ້ນ ແລະ ອີກຍັງມີຫອນງອກຂຶ້ນມາເທິງຫົວນຳພ້ອມ. ທຳອິດຄອບຄົວງູກໍຕົກໃຈ, ແຕ່ເມື່ອຜ່ານໄປ, ສິ່ງເຫຼົ່ານັ້ນກໍມີປະໂຫຍດຫຼາຍ, ເພາະມັນສະແດງເຖິງອຳນາດ, ຄວາມສາມາດ, ບາລະມີຂອງຄອບຄົວຕົນ. ຄອບຄົວງູກໍໄດ້ຮູ້ວ່າ ສາເຫດທີ່ແມ່ງູມີອຳນາດບາລະມີແບບນີ້ ເພາະໄດ້ຮັບລູກແກ້ວຈາກອົງພະຍານາກນັ້ນເອງ. ງູຜູ້ເປັນແມ່ຈຶ່ງໄດ້ແຜ່ບາລະມີອຳນາດພິດເຫຼົ່ານີ້ໃຫ້ກັບລູກຂອງຕົນຕໍ່ໄປ, ຈົນເຮັດໃຫ້ງູຈຳນວນຫຼາຍຢ້ານກົວພວກຕົນ. ບາງໂຕກໍມີແສງ, ບາງໂຕກໍມີສຽງເປັນຕາຢ້ານ, ບາງໂຕກໍມີພິດທີ່ຮ້າຍແຮງ. ຝູງງູທັງຫຼາຍກໍໄດ້ແຜ່ອຳນາດພິດຮ້າຍໃຫ້ກັບງູອີກຫຼາຍໂຕທົ່ວປ່າ ເພື່ອໄວ້ປ້ອງກັນໂຕເອງ, ແຕ່ບໍ່ແມ່ນເພື່ອໄວ້ທຳຮ້າຍຄົນອື່ນ. ນັບແຕ່ນັ້ນເປັນຕົ້ນມາ, ງູບາງປະເພດກໍມີພິດແບບຮ້າຍແຮງ, ບາງປະເພດກໍມີຫອນເປັນຕາຢ້ານຄືກັບພະຍານາກ, ບາງໂຕກໍມີລັກສະນະຄືກັບພະຍານາກ. ເນື່ອງຈາກຄັ້ງກ່ອນອະດີດນັ້ນ, ງູໄດ້ຮັບລູກແກ້ວບາລະມີຈາກພະຍານາກນັ້ນເອງ. ລະຫວ່າງພະຍານາກກັບງູຈຶ່ງມີຄວາມກ່ຽວຂ້ອງກັນມາແຕ່ດົນນານແລ້ວ. ສ່ວນພະຍານາກຜູ້ມີລິດກໍສາມາດແປງກາຍເປັນງູໄດ້, ແຕ່ງູບໍ່ສາມາດແປງກາຍໃຫ້ເປັນພະຍານາກໄດ້, ຍ້ອນບາລະມີການບຳເພັນຕ່າງກັນ. ດັ່ງນັ້ນ, ຄົນຜູ້ທີ່ນັບຖືພະຍານາກ, ເວລາເຫັນງູໃຫຍ່ມີຫອນ, ກໍຈະມີຄວາມຮູ້ສຶກຢ້ານວ່ານັ້ນອາດຈະເປັນພະຍານາກກໍໄດ້. ເນື່ອງຈາກອົງພະຍານາກມີຄວາມສາມາດຫຼາກຫຼາຍທີ່ຈະແປງກາຍເປັນຫຍັງກໍໄດ້. ໃນເລື່ອງລາວທາງພຸດທະສາສະໜາ ກໍມີຄັ້ງໜຶ່ງທີ່ພະຍານາກໄດ້ແປງກາຍໄປເປັນມານົບນ້ອຍ ຫຼື ແປງກາຍເປັນຄົນ ເພື່ອເຂົ້າໄປຂໍບວດນຳພະພຸດທະອົງ, ກໍໄດ້ບວດຕາມປະສົງ. ຕໍ່ມາຄວາມລັບກໍແຕກ, ເຮັດໃຫ້ພະພຸດທະເຈົ້າຮູ້ວ່າ ນີ້ບໍ່ແມ່ນຄົນແທ້, ນີ້ຄືພະຍານາກ. ພະພຸດທະເຈົ້າຈຶ່ງສັ່ງໃຫ້ລາສິກຂາໄປ. ພະຍານາກໄດ້ແຕ່ວອນຂໍວ່າ ຖ້າຈະບໍ່ໄດ້ບວດນຳພະພຸດທະອົງແທ້ ກໍຂໍຝາກຊື່ສຽງໄວ້ໃນພຸດທະສາສະໜາດ້ວຍເຖີນ. ດັ່ງນັ້ນຕາມວັດວາອາລາມຈຶ່ງມີແຕ່ຮູບພະຍານາກ ແລະ ກ່ອນຊິບວດພະ ເຮົາກໍມັກຈະເອີ້ນວ່າ ນັ້ນຄືບວດນາກ. ເລື່ອງຄວາມເຊື່ອກ່ຽວກັບພະຍານາກມີມາແຕ່ດົນນານແລ້ວ. ນີ້ກໍຄືເລື່ອງບຶງພະຍານາກ ຫຼື ເລື່ອງລູກພະຍານາກ.